ບາຍດີເດີ. ສະບາຍດີ. ພັກຜ່ອນ ພັກຜ່ອນເດີ ກິນເຂົ້າ. ມານັ່ງເວົ້າກັນຕໍ່ຈ້າ. ມາເດີ ມາເດີພີ່ນ້ອງ. ນີ້ພີ່ນ້ອງ ຂອງກິນກໍຈະມີຕອນໝູກັບຜັກກາດ ໜ້າແຊບໆ ພີ່ນ້ອງເອີຍ. ສາທຸ. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ສວນຄືເກົ່າມື້ນີ້ ກໍມີແຕ່ວ່າຊິປ່ອຍຄລິບອອກໄປສວນນີ້ແຫຼະ. ນີ້ ອັນນີ້ແມ່ນກາເຟທີ່ນ້ອງເລືອກແລ້ວ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າຄືເດີມພີ່ນ້ອງ. ບໍ່ຮູ້ວ່າໄດ້ຍິນສຽງຫຼືບໍ່ ເພາະວ່ານ້ອງບໍ່ໄດ້ໃສ່ໄມ. ບໍ່ຮູ້ທາງອ້າຍຕູນເພິ່ນປະໄມຢູ່ໃສ. ນີ້ ນ້ອງຮູ້ສຶກຫິວເຂົ້າແລ້ວ ເລືອກກາເຟຍັງບໍ່ທັນແລ້ວພີ່ນ້ອງ. ກໍຮູ້ສຶກຫິວເຂົ້າ ກໍມີແຕ່ວ່າຊິເອີ້ນທາງຈຸນ້ອງໆ ກໍຄືພີ່ນ້ອງນີ້ແຫຼະ ແລ້ວກະຍາດຕິພີ່ນ້ອງຂອງຫຼານໆຂອງອ້າຍຕູນນຳ ພັກຜ່ອນກິນເຂົ້າເນາະ. ນ້ອງກະ ວຽກນ້ອງກໍມີແຕ່ເລືອກກາເຟ ແຕ່ວ່າບໍ່ໄດ້ໜັກປານໃດ ຮູ້ສຶກຫິວເຂົ້າ. ແຕ່ວ່າຕອນນີ້ຂອງກິນກະເຮັດເປັນທີ່ຮຽບຮ້ອຍແລ້ວ. ນີ້ ກາເຟນີ້ບໍ່ຮູ້ວ່າຊິເຫຼືອຫຼືບໍ່ ແຕ່ກະເຫຼືອຢູ່ຕາມເບິ່ງນີ້ ເຫຼືອຫຼາຍ. ມີແຕ່ວ່າເບິ່ງຕົວຈິງເອົາ. ຫິວເຂົ້າ ຫິວເຂົ້າ. ທາງອ້າຍຕູນເພິ່ນຂຸດຂຸມ ບໍ່ໄດ້ປູກ ເພາະວ່າຂຸມສະໜຸ່ມຂຸດມື້ນັ້ນ ມັນມີບາງຂຸມທີ່ບໍ່ໄດ້ຂຸດ ເພາະວ່າມັນຂີ້ຫີນຫຼາຍ ກໍບໍ່ມີເຫຼັກສະແຫວງ. ສະບາຍດີເດີ. ສະບາຍດີ. ພັກຜ່ອນ. ຄືບໍ່ໃສ່ໄມ? ບໍ່ເຫັນ. ຫີນແຕ່ກ່ອນນີ້ໃຫຍ່ເບິ່ງແມ່ ຄັນບໍ່ໄດ້ເອົາອອກ ເອົາຫີນອອກນີ້ບໍ່ເລິກ ຄືຈັ່ງຊີ້ນີ້ ບໍ່ເລິກ. ຫີນອອກນີ້ເລິກເລີຍ. ເກືອບເສຍ ນີ້ ພໍດີຈັນທະພອນເຫັນ. ຈັນທະພອນກໍວ່າຊິມາເດ້ນະ. ມື້ນີ້ບໍ່? ແຕ່ວ່າຊິມາມື້ນີ້ ແຕ່ວ່າອ້າຍວ່າບໍ່ມາກໍໄດ້ ອີ່ຕົນນະ. ເຫັນຄອມເມັນ FC ວ່າ ໂອ້ຍ ບ່າວຕູນ ທາງຍາກແດ່ ຍັງເຜື່ອນໄປເນາະ. ໂອເຄ ໄດ້ແລ້ວ. ໄປພັກຜ່ອນກິນເຂົ້າ ຫິວເຂົ້າແຮງນະ. ໂດຍ ຖ່າຍລະ. ຍັງຊິເອົາອອກຫີນຢູ່ບໍ່? ດຽວຊິໄປເບິ່ງພວກຫຼານຂອງອ້າຍຕູນເພິ່ນ ຢາຍກາເຟຮອດໃສລະ. ເບື້ອງພຸ້ນຍັງ ໜຶ່ງ ສອງ ສາມ ຍັງສາມແຖວ ຍັງບໍ່ທັນໄດ້ຢາຍ. ອັນນີ້ໄດ້ຢາຍແລ້ວ ອັນນີ້ຍັງ. ຢາຍຮອດນີ້ແລ້ວເນາະ. ກາເຟນີ້ເຫຼືອຢູ່ ກາເຟນີ້. ອັນນີ້ກໍສຸດແຖວແລ້ວເຂົາຢາຍ. ໄປເບິ່ງທາງລຸ່ມນີ້ ນີ້ເບິ່ງລຸ່ມນີ້ກໍຢາຍແລ້ວ ແຕ່ວ່າຄຸ້ມເຂດນີ້ນີ້ ຂຸດຍັງບໍ່ທັນໄດ້ລະອຽດເດີພີ່ນ້ອງ ກໍຄືແບບຍັງບໍ່ໄດ້ຂຸດຊ້ຳ. ອັນນີ້ກໍຍັງຕ້ອງໄດ້ຂຸດ ອັນນີ້ ເຂດນີ້ຍັງຕ້ອງໄດ້ຂຸດນີ້ ມັນຫ່າງ ຄືຊິແມ່ນເມັດ 5 ຄວາມຫ່າງນີ້ ເບິ່ງ ແຕ່ວ່າຫຍ້າອັນນີ້ບໍ່ຮູ້ຊິເຮັດຈັ່ງໃດພີ່ນ້ອງ ຄືຊິເສຍບໍ່ທັນ ເພາະວ່າຊ່ວງນີ້ທາງບ້ານພວກນ້ອງກະ ບາງຄົນກະຄາດຳນາແດ່ ແລ້ວກະທີ່ເຫັນພວກຍາດຕິພີ່ນ້ອງຂອງນ້ອງມານັ້ນ ແມ່ນພວກເພິ່ນບໍ່ມີນາ ແລ້ວກະບໍ່ໄດ້ເຮັດໄຮ່ ແລ້ວກະບໍ່ໄດ້ເຮັດນາ ເຮັດແຕ່ສວນ ແຕ່ວ່າສວນເພິ່ນໜ້ອຍດຽວ ແຕ່ວ່າຄົນຫັ້ນຫຼາຍຄົນ. ມີແຕ່ວ່າເຈົ້ານ້ອຍຊິໄປຖ່າຍອັບເດດ ແລ້ວກໍຊິເອີ້ນກິນເຂົ້າ ເພາະວ່າຢ້ານທາງເຂົາເຈົ້າເພິ່ນອາຍກ້ອງນະພີ່ນ້ອງ. ມີແຕ່ວ່ານ້ອງກໍຊິຫາເລາະຖ່າຍຄລິບນີ້ກ່ອນ. ປາດ ເຈັບຫົວເດ້ ຈັກຊິເຮັດຈັ່ງໃດກັບຫຍ້ານີ້ ຊິເສຍກໍບໍ່ທັນ. ມີແຕ່ວ່າສີດຢາເອົາ ແຕ່ວ່າຊິສີດຢາກະ ເຮົາກະປູກກາເຟແລ້ວເດ້ ກະຢ້ານກາເຟຕາຍ ເພາະວ່າກາເຟຍັງນ້ອຍ ກາເຟຍັງບໍ່ທັນໄດ້ໃຫຍ່. ຖ້າສົມມຸດວ່າເຮົາໄດ້ອ້ອມກົກ ແລ້ວກະສີດຢາ ປະມານນີ້ຄືຊິໄດ້ຢູ່. ນີ້ ຄຸມນີ້ກະຢາຍແລ້ວ. ເມື່ອວານນີ້ນ້ອງບໍ່ໄດ້ໄປນຳ ໄປເອົາເບ້ຍກາເຟ ແລ້ວກະຂົນເບ້ຍກາເຟຢູ່ສວນ ນ້ອງບໍ່ໄດ້ໄປນຳ ເພາະວ່າຝົນຕົກ ກາງຄືນກໍຝົນຕົກ ຝົນຕົກແຕ່ເຊົ້າ ຝົນຕົກໝົດມື້ ມື້ວານນີ້ກໍຍັງຝົນຕົກ. ກະອີ່ຕົນທາງນ້ອງໆອ້າຍຕູນເພິ່ນຢູ່ ແລ້ວກະອີ່ຕົນອ້າຍຕູນເພິ່ນນຳ ແຕ່ກະນ້ອງກະດ້ວຍຄວາມແບບນີ້ແດ່ ຮູ້ສຶກຊິໄປນຳກະມັນບໍ່ໄດ້ ເພ ເພາະວ່າມັນຝົນຕົກ ແລ້ວກໍສອງມາເສັ້ນທາງມັນຍາກ. ອ້າຍຕູນກໍເລີຍມີແຕ່ວ່າໃຫ້ພວກນ້ອງໆໄປນຳ ແລ້ວກໍໃຫ້ນ້ອງຢູ່ບ້ານ. ພຸ້ນ ນາງລິຕາມາແລ້ວ. ອີ່ຕົນເພິ່ນຢູ່ ຕອນແລກກະເພິ່ນຄິດວ່າຊິບໍ່ໄປ ແຕ່ວ່າເພິ່ນເຫັນຕິດລົດມາແລ້ວກະບໍ່ມີຄົນໄປ ເພິ່ນກະເລີຍກຽມວ່າຊິໄປຊ່ອຍນຳ ຂໍແຕ່ແບບວ່າໄປຂົນເບຍກາເຟນີ້ແຫຼະ. ຄືພໍ່ລູກເລີຍ. ປາດ ແຕ່ນີ້ໄປພຸ້ນແມ່ນປູກແລ້ວເດີພີ່ນ້ອງ ຍັງແຕ່ເບື້ອງນີ້ຍັງ ແຕ່ບໍ່ຮູ້ວ່າມື້ນີ້ຊິປູກແລ້ວຫຼືບໍ່. ມາເບິ່ງເຂົາປູກກາເຟ. ອັນນີ້ກໍຄື ໜຶ່ງ ສອງ ສາມ ສີ່ ກໍຄືແບບເປັນອ້າຍນ້ອງຄີງໆເລີຍ ກໍຄືແບບພໍ່ແມ່ດຽວກັນ. ຊ່ວງນີ້ທາງຜູ້ອື່ນກໍຄືທາງຄອບຄົວເຂົາເຈົ້າ ເຂົາດຳນາໝົດແລ້ວ ແຕ່ວ່າທາງນີ້ບໍ່ໄດ້ເຮັດນາ ບໍ່ມີດິນເຮັດ ແລ້ວກໍບໍ່ໄດ້ເຮັດໄຮ່ ມີແຕ່ສວນ ແຕ່ວ່າສວນໜ້ອຍດຽວ. ເພິ່ນກະວ່າງວຽກນະ. ພັກຜ່ອນເດີ ກິນເຂົ້າ. ດຽວຊິມາເບິ່ງວິທີປູກກາເຟເດີ. ອັນນີ້ກໍຄືເອື້ອຍຜູ້ກົກ ແລ້ວກໍພຸ້ນໃສ່ເສື້ອສີນ້ຳເງິນຫັ້ນກາງ ແລ້ວກໍໃສ່ເສື້ອສີແດງຫັ້ນລະ ຜູ້ນັ້ນແມ່ນອ້າຍ. ອັນນີ້ແມ່ນປຸຍ 16-20 ກໍຄືປຸຍຮອງພື້ນນີ້ແຫຼະ. ແລ້ວກະທີ່ຢ້ານພໍ່ແມ່ພີ່ນ້ອງຖາມວ່າ ຕອນໄປປູກກາເຟບ່າວຕຽງບໍ່ເຫັນໃສ່ປຸຍ ກໍຄືຕອນໄປປູກກາເຟບ່າວຕຽງແມ່ນປູກຊ່ວງເດືອນ 3 ບໍ ແຕ່ວ່າອັນນີ້ມັນຢາກຊ້າແດ່ ກໍເລີຍເຮົາຕ້ອງໄດ້ໃສ່ປຸຍ ເພື່ອດ້ວຍຄວາມປອດໄພ. ຈ້າເດີ ພັກຜ່ອນ ຮັດຈ້າອັງເກິນ. ພັກຜ່ອນອ້າຍເພີ້ 12 ໂມງປາຍ ພັກຜ່ອນກິນເຂົ້າ. ກະຢາກກຶລຫາງໄມກະ ດຸກກໍກຶລຫາງກໍກະ ປະ. ລະຄັນສົມມຸດໂຕສາຍກິນ ສາມຄົນເປັນສີ່ເນາະ ຫ້າ ສາມຄົນເປັນຫ້າ. ເຢີກໍຈະເປີດລະມາດຸກະ ລະຄັນນະ ສົມມຸດ ລະຄັນສົມມຸດກາເຟແຫຼມນະຕິ ພໍດີມາດຸກກໍແອມເຂົ້າແຫຼມກາເຟ. ພັກຜ່ອນເດີ. ບາດນີ້ ບາດນີ້ ບາດນີ້ກິນເຂົ້າແຊບຜູ້ສາວ ຜູ້ບ່າວຜູ້ສາວຢູ່ທາງນີ້ເບິດ. ເມື່ອຍບໍ່? ໂຕ ເຊັກຊີເນາະ ນັ່ງເທົ້າເຫຍົາ ເທົ້າເຫຍົາ. ຢ່ານັດຕະບັດ ເທົ້າເຫຍົາ. ເອົ້າ ບັດນີ້ກະກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ຂໍຊິລ້າງມືກ່ອນ. ເດກະໄປບອກເນີນຳບໍ່ເນີ ເດໂຈ. ຕອນກິນເຂົ້າ ພີ່ນ້ອງເອີຍ. ຈັດສະຖານທີ່ ບໍ່ປູກໍໄດ້ຕິວ່າ ເພາະວ່າຝົນບໍ່ໄດ້ຕົກຫັ້ນນະ ມັນບໍ່ປຽກ. ເສຍສີດຢາ. ບໍ່ຍອມເນາະ. ຕັກຂອງກິນເລີຍບາດນີ້. ເພິ່ນຍັງບໍ່ທັນໄດ້ລ້າງມືເດ້. ກໍຕັກຊາເລີຍ. ລ້າງມືຊັ້ນ ວັກເລີຍປະໂຍມ. ຍັງວັກໄປກະໂດະ ຍັງບໍ່ເສຍຫຍັງ. ເອົາໄປກະໂດະ ເອົາໄປ. ນີ້ພີ່ນ້ອງ ປາດ ມີແຕ່ຜູ້ສາວເບິດເດ້ນີ້ພີ່ນ້ອງເອີຍ. ອັນນັ້ນກະຜູ້ບ່າວ ຜູ້ບ່າວບໍ່? ແມ່ນບໍ່ຜູ້ບ່າວ? ຍັງຜູ້ບ່າວບໍ່? ອ້າຍເຈົ້າ ມີເມຍແລ້ວ ມີລູກແລ້ວເດ້. ຄິດວ່າຍັງຜູ້ບ່າວ. ຫາກໍຮູ້ໄດ໋ພີ່ນ້ອງເອີຍ ເພາະວ່າອ້າຍເພິ່ນກັບບ່າວຕູນເປັນສ່ຽວກັນແຕ່ກີ້ສະໄໝຮຽນ. ຫາກໍຮູ້ວ່າເປັນອ້າຍນ້ອງກັນ ແລ້ວກະຫາກໍຮູ້ວ່າເປັນພີ່ນ້ອງກັບນ້ອງບອງອີກ. ບໍ່ໄດ້ທົ່ວເດ້ ວ່ານະ ສົມພໍດອກ. ນັບແຕ່ບ່າວຕູນສ້າງຄອບຄົວນີ້ ໄປໃສມາໃສ ໝູ່ກໍເອີ້ນນ້າບ່າວ ລຸງ ອຸ ຫຼາຍທີ່ສຸດຄືອຸ ອຸ ເຂົາເອີ້ນເນາະເຈົ້າ. ອັນນີ້ກໍເອີ້ນອຸຄືກັນ. ອັນນີ້ກໍເອີ້ນອຸເນາະ. ນີ້ ເຢີໄປເອົາແຕ່ເຢີ ໝົດອີຕາເລີຍ ວັກເລີຍກະເຮົາ. ເລືອກເບິດແລ້ວບໍ່ໂຕນເຟ? ຮະ? ຍັງ. ຢ່າຈາເລິງບ້ານເຢເປັນແດ. ເຮ ມວຍລົວລະດຸຫາເປເນາະ ຕ່າງ ຫາແປຕ່າງ ຫາເລິງລະບ້ານ ຫາແປຕ່າງ. ເຢີ ບໍ່ ອັນນີ້ໄງ. ລ້າງມືພີ່ນ້ອງ ມັນມີຄຸມກາເຟຢູ່ໃນຫັ້ນ. ພີ່ນ້ອງເອີຍ ດຽວຊິພາມາເບິ່ງນີ້ ຢູ່ນີ້ຍັງມີກົກງາມຫຼາຍຢູ່ນີ້ ນີ້ກົກງາມຫຼາຍຢູ່ ນີ້ກໍງາມ ງາມຫຼາຍ. ໂອ້ຍ ຫຼັງຈາກກັນ ຄິດວ່າຫຼັງຈາກປູກແລ້ວນີ້ກະເສຍຫຍ້າບາດນີ້ ທາງນີ້ແຫຼະພີ່ນ້ອງ ເສຍຫຍ້າໄປພຸ້ນຂຶ້ນເທິງເລີຍ ໃຫ້ສະອາດສະອ້າງບາດນີ້. ກະບໍ່ໄດ້ຫາຜູ້ໃດແຫຼະມາເສຍຫຍ້າພີ່ນ້ອງ ແລ້ວກະຫາຍາດພີ່ນ້ອງແລ້ວມາເສຍຊ່ອຍ ເພາະວ່າຝົນຕົກຈັ່ງຊີ້ກະມັນເສຍຊັກເສຍຊ້າ. ຈັກໜ້ອຍນີ້ແຮ່ງເມຍເກີດລູກນີ້ ຊິບໍ່ມີໃຜລະພາມາ. ບາງເທື່ອບ່າວຕູນ ສົມມຸດບ່າວຕູນໄປທາງອື່ນຫັ້ນນະ ອັນເພ ພີ່ນ້ອງທາງບ້ານບ່າວຕູນນີ້ ບ່າວຕູນສາມາດຫາໄດ້ ເພາະວ່າພີ່ນ້ອງບ່າວຕູນເອງ ພີ່ນ້ອງທາງບ່າວຕູນນະ ຄືເຮົາກ້າເວົ້ານະ ກ້າຂໍ ແຕ່ພີ່ນ້ອງທາງເມຍ ຄັນຂໍເພິ່ນກໍໄປ ແຕ່ກໍເກງໃຈແດ່ຢູ່ຫັ້ນນະ ຍັງບໍ່ທັນລຶ້ງພີ່ນ້ອງເອີຍ ເວົ້າເລື່ອງພີ່ນ້ອງຂອງເພິ່ນ. ວັກເປາະເລີຍ ມາແຊງຈ້າ ເຫັນກິນບໍ່ຕ້ອງອາຍເດີ ບໍ່ຕ້ອງອາຍເດີ ຜູ້ບ່າວເດີ ຜູ້ສາວເດີ ດຽວຊິຫາຜູ້ບ່າວມາໃຫ້ ມື້ນີ້ລືມ ຄັນຮູ້ພວກນ້ອງຊິມານີ້ ຊິຫາຜູ້ບ່າວມາໃຫ້ກຳລັງໃຈ. ມື້ວານນີ້ມີຢູ່ຜູ້ບ່າວສອງຄົນ ມື້ວານນີ້ມາຄົນເບຍກາເຟຊ່ອຍ. ກິນເຂົ້າ ໄປກິນເຂົ້າ ດຽວຊິລ້າງມື ເອົາ ຈັບກ່ອນ ຊິລ້າງມືກ່ອນ. ນ້ຳສະອາດຢູ່ບໍ່ນີ້? ໂດຍ. ນີ້ ກົກນີ້ຍັງບໍ່ຕາຍເລີຍ ກົກນີ້ຖືກນ້ຳ ຖືກນ້ຳແຕ່ວ່າ ຈ້າເລີຍ ຈ້າເລີຍ. ຂະໜາດໃສ່ຖົງມືເດ້ນະ. ກິນ ບໍ່ຕ້ອງອາຍເດີ ບໍ່ຕ້ອງອາຍເດີ. ໄປ ເອົາ ໄປ ໄປອີກ ໄປວັກ. ເອົາ ພີ່ນ້ອງເນາະ ກໍມີແຕ່ວ່າຊິກິນເຂົ້າກິນນ້ຳກ່ອນເດີ ພີ່ນ້ອງເດີ. ເອົາ ມາເດີ ມາເດີພີ່ນ້ອງ. ນີ້ພີ່ນ້ອງ ຂອງກິນກໍຈະມີຕອນໝູກັບຜັກກາດ ໜ້າແຊບໆ ພີ່ນ້ອງເອີຍ. ສາທຸ ເຖົ້າເຍົາ ໂອ້ ເຖົ້າເຍົານັ່ງຄືຜູ້ຍິງເນາະ ເຖົ້າເຍົາເນາະ. ບໍ່ຕ້ອງອາຍເດີ ບໍ່ຕ້ອງອາຍເດີ. ເອົາ ມາເດີ ມາເດີ ພີ່ນ້ອງ ກິນເຂົ້າເດີ. ມາເດີພີ່ນ້ອງເດີ. ກິນຜັກ ອາຫານທ່ຽງ ເມື່ອຍໆ ຊິກິນຜັກ ແຊບ. ລອງເບິ່ງ. ມັນຕິດມື. ກໍມີແຕ່ວ່າບ່າວຕູນຊິຈົບຄລິບກ່ອນພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທີ່ມີສຸຂະພາບແຂງແຮງ ລ່ຳລວຍເບິດສູ່ທຸກຄົນ. ໄປພີ່ນ້ອງ ຂໍຕົວກິນເຂົ້າກ່ອນ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເອີຍ ເນາະ. ເຈີກັນຕອນແລງພີ່ນ້ອງ ວ່າຊິແລ້ວຫຼືບໍ່ ປູກກາເຟ.